ຄລິບນີ້ແມ່ນເປັນຄລິບທີ່ຂ້າພະເຈົ້າຈະມາບອກຂ່າວດີ ຫຼືວ່າແຈ້ງການຕໍ່ໃຫ້ກັບນັກລົງທຶນເນາະ. ອັນນີ້ແມ່ນຂ້າພະເຈົ້າເອົາຂ່າວມາຈາກທາງທະນາຄານການຄ້າຕ່າງປະເທດລາວມະຫາຊົນເນາະ, ກໍຄືຕອນນີ້ທາງບໍລິສັດ BCA1 KT ໄດ້ປະກາດ ຫຼືວ່າແຈ້ງຂ່າວດີສຳລັບຜູ້ລົງທຶນໃນຫຸ້ນເນາະ, ນັບແຕ່ວັນທີ 3 ຕຸລາ 2025 ເປັນຕົ້ນໄປ ແມ່ນທຸກຄົນນີ້ສາມາດເປີດບັນຊີຫຸ້ນ ຫຼືຊື້ຂາຍຫຸ້ນຄົບຈົບໃນແອັບດຽວເດີທຸກຄົນເດີ. ອັນນີ້ແມ່ນຟັງຊັນໃໝ່ເນາະ, ເຮົາສາມາດຊື້ຂາຍຜ່ານໂທລະສັບ ຫຼືວ່າຜ່ານມືຖືໄດ້, ເຊິ່ງແຕ່ກີ້ມັນສາມາດຊື້ຂາຍໄດ້ແຕ່ຢູ່ໃນຄອມພິວເຕີເນາະທຸກຄົນເນາະ. ເດ້. ອັນນີ້ແມ່ນຟັງຊັນໃໝ່ ແລ້ວເຮົາຊິເບິ່ງຢູ່ໃສ ລະເປີດຢູ່ໃສນີ້. ກ່ອນອື່ນໝົດແມ່ນເຮົາເຂົ້າຢູ່ໃນແອັບ BCA1 ເຮົາກັນເລີຍເນາະທຸກຄົນເນາະ. ຈາກນັ້ນກໍໃຫ້ເຮົາມາສັງເກດເບິ່ງນີ້ ເຫັນບໍ່ຄຳວ່າຊື້ຂາຍຫຸ້ນນີ້? ກໍໃຫ້ເຮົາຄລິກທີ່ຄຳວ່າຊື້ຂາຍຫຸ້ນຫັ້ນເນາະ. ເດ້ ເຮົາຊິເຫັນຕະຫຼາດຫຼັກຊັບປະມານນີ້ນະທຸກຄົນ. ນີ້ ຫຸ້ນ ນີ້. ຈາກນັ້ນສຳລັບນັກລົງທຶນມືໃໝ່ ຫຼືໃຜທີ່ຍັງບໍ່ທັນໄດ້ເປີດບັນຊີເນາະ ຫຼືວ່າບໍ່ທັນໄດ້ມີບັນຊີ ກໍໃຫ້ຄລິກທີ່ຄຳວ່າຊື້ຂາຍນີ້ທຸກຄົນ. ຈາກນັ້ນໃຫ້ເຮົາຄລິກທີ່ຄຳວ່າລົງທະບຽນເນາະ, ເລືອກບັນຊີ ຊື່ເນາະ ເປັນພາສາລາວ, ວັນເດືອນປີເກີດນະ ແລ້ວກະກົດຖັດໄປເນາະ. ນີ້ເອກະສານ ເຮົາຊິເອົາສັ່ງໜັງສືຜ່ານແດນບໍ່ ຫຼືວ່າບັດປະຈຳຕົວເນາະ, ກໍລະນີສຸກເສີນເນາະ. ແມ່ນເຮົາຈຳເປັນຕ້ອງໄດ້ໃສ່ເດີທຸກຄົນເດີ. ຂໍ້ມູນຕິດຕໍ່ນີ້ ເບີຂອງເຮົາ ແລ້ວກະອີເມວ ແລ້ວກະຂໍ້ມູນຕິດຕໍ່ກໍລະນີສຸກເສີນນີ້ ຕິດຕໍ່ຫາຜູ້ໃດກໍໄດ້ເນາະ ທີ່ເຮົາໄວ້ໃຈ ຫຼືວ່າເປັນອ້າຍ ເປັນພໍ່ ເປັນແມ່ກໍໄດ້. ກົດຖັດໄປ. ເມື່ອເຮົາອ່ານເສັດແລ້ວເນາະທຸກຄົນເນາະ ກໍໃຫ້ເຮົານີ້ຄລິກທີ່ຂ້າພະເຈົ້າຍອມຮັບ ແລ້ວກະເຮົາໃສ່ລາຍເຊັນຂອງເຮົາເນາະ, ລາຍເຊັນ ແຕ່ວ່າໃຫ້ເຮົາຈື່ໄດ໋. ສົ່ງຂໍ້ມູນສຳເລັດແລ້ວນີ້ແມ່ນບໍລິສັດຈະຕິດຕໍ່ຫາເຮົາເນາະ, ຖ້າຫາກບໍ່ໄດ້ຮັບຕິດຕໍ່ນີ້ ກໍໃຫ້ເຮົາທັກຫາເນາະທຸກຄົນ. ອັນນີ້ແມ່ນເນາະ ຕົວຢ່າງເນາະ, ບໍ່ຮູ້ວ່າຂ້າພະເຈົ້ານີ້ເປີດສຳເລັດຫຼືບໍ່ ເພາະວ່າບັນຊີຕົວນີ້ບັນຊີສຳຮອງເນາະ, ບໍ່ທັນໄດ້ມີບັນຊີຕະຫຼາດຫຼັກຊັບນະທຸກຄົນ. ຫາກວ່າເຮົາສາມາດເປີດບັນຊີຫຸ້ນໄດ້ດ້ວຍຕົນເອງຜ່ານແອັບ BCA1 ນີ້ ມັນກະເຮັດໃຫ້ນັກລົງທຶນມືໃໝ່ນີ້ເຂົ້າມາລົງທຶນກັນຫຼາຍເນາະ, ແລ້ວກະມັນຈະມີຜູ້ເຂົ້າເຖິງໄດ້ງ່າຍເນາະ, ມັນກະສະດວກສະບາຍເນາະ, ບໍ່ຈຳເປັນຕ້ອງເຂົ້າທີ່ທະນາຄານຈັ່ງຊີ້ນະ, ໂດຍສະເພາະແມ່ນຜູ້ທີ່ວ່າສົນໃຈ ຫຼືວ່າຜູ້ເລີ່ມຕົ້ນ.